ໄດ້ຍິນສຽງ ອຸ້ຍ ມາແລ້ວທຸກຄົນ. ໂອ້ ນີ້ເນາະ ລົດໄຟ ນີ້ເນາະ ລົດໄຟເນາະ ຄົນກໍລົງລົດໄຟມາເນາະທຸກຄົນ. ຕົວເລັກເນາະ ມາຮັບແມ່ຕູ້ບໍ? ແມ່ນ. ຕົວເລັກມາຮັບແມ່ຕູ້ເນາະທຸກຄົນເນາະ ມາຮັບຄຸນຍາຍເນາະ ກໍຈະລໍຖ້າຢູ່. ນີ້ນ້ອງອານາກໍມາ. ສະບາຍດີນ້ອງອານາ. ສະບາຍດີ. ອານາມາສົ່ງນ້າບໍ? ແມ່ນ. ຮູ້ສຶກຈັ່ງໃດຂຶ້ນລົດໄຟຄັ້ງແລກ? ມີຄວາມຕື່ນເຕັ້ນ ເພາະວ່າບໍ່ເຄີຍຂຶ້ນຈັກເທື່ອ. ຄັ້ງແລກ. ຢູ່ໃກ້ຊື່ໆ ແຕ່ວ່າບໍ່ເຄີຍຂີ່ລົດໄຟຈັກເທື່ອ. ທຸກຄົນ ນ້ອງອັນນານະ ເຫັນສາວວອນສຳພາດອັນທ້າວທັນວາເນາະ ເພິ່ນກໍຢາກສຳພາດທ້າວທັນວາເນາະ ບໍ່ຮູ້ວ່າເພິ່ນຊິສຳພາດຫຍັງ. ມາຟັງນຳກັນສົດໆເລີຍເນາະ. ນ້ອງອັນນາ ຈັດໄປ. ສະບາຍດີ ເຈົ້າຊື່ຫຍັງ? ທັນວາ. ອາຍຸຈັກປີ? 11. ແອັກບໍ່? ບໍ່. ໂມ້ບໍ່? ບໍ່. ຄິດວ່າໂຕເອງຕຶງບໍ່? ຕຶງ. ນີ້ເນາະທຸກຄົນ ຕອນນີ້ສາວວອນກໍກຳລັງຂັບລົດອອກຈາກໝູ່ບ້ານເນາະທຸກຄົນ. ອັນນີ້ແມ່ນໝູ່ບ້ານສາວວອນເດີ້. ຕອນນີ້ກຳລັງຈະເດີນທາງໄປສົ່ງນ້ອງຊາຍເນາະທຸກຄົນ ທີ່ຈະໄປສົ່ງທີ່ສະຖານີລົດໄຟໂພນໂຮງເນາະທຸກຄົນເນາະ. ຊຶ່ງນ້ອງຊາຍສາວວອນເນາະ ກໍຈະຢູ່ອີກໝູ່ບ້ານໜຶ່ງເນາະທຸກຄົນ. ເປັນໝູ່ບ້ານທີ່ຕິດກັນນີ້ແຫຼະເນາະ ແຕ່ວ່າເພິ່ນກະໄດ້ໄປຢູ່ອີກໝູ່ບ້ານໜຶ່ງ ເປັນບ້ານຂອງເມຍເພິ່ນເນາະ. ດຽວຈະໄປຮັບຢູ່ທີ່ບ້ານເມຍຂອງເພິ່ນເນາະທຸກຄົນ. ໃນໝູ່ບ້ານສາວວອນກໍຈະແບບວ່າ ມີງົວມີອີ່ຫຍັງຫຼາຍເນາະ ເພິ່ນລ້ຽງງົວຫຼາຍທຸກຄົນເນາະ. ຕອນນີ້ກໍຈະອອກໄປທາງໃຫຍ່ແລ້ວ ແລ້ວເຮົາກໍຈະໄປຮັບນ້ອງຊາຍ ແລ້ວກໍຈະໄປສະຖານີລົດໄຟກັນທຸກຄົນ. ໄປເບິ່ງພ້ອມໆກັນເລີຍເນາະ. ສາວວອນກໍບໍ່ໄດ້ໄປດົນແລ້ວເນາະ ສະຖານີລົດໄຟໂພນໂຮງເນາະທຸກຄົນ. ໄປເບິ່ງບັນຍາກາດພ້ອມໆກັນເລີຍເນາະ. ນີ້ເລີຍ ທາງດ້ານໜ້າຂອງເຮົາເນາະ ຈະເປັນທາງໃຫຍ່ແລ້ວເດີ້. ສາວວອນຈະລ້ຽວຂວາເນາະ ເພື່ອຈະໄປຮັບນ້ອງຊາຍເນາະທຸກຄົນເນາະ. ຕອນນີ້ມາຮັບນ້ອງຊາຍແລ້ວເນາະທຸກຄົນ ກຳລັງຈະເດີນທາງໄປທີ່ສະຖານີລົດໄຟເນາະທຸກຄົນ. ນີ້ກໍຄືເສັ້ນທາງທີ່ເຮົາຈະຕ້ອງໄປສະຖານີເນາະ. ຕອນນີ້ປະມານ 6 ໂມງເຢັນເດີ້ທຸກຄົນ. ນີ້ເລີຍເນາະ ເຮົາກໍຂີ່ລົດແບບຕົງໄປເລີຍເນາະ. ນີ້ເນາະທຸກຄົນ ຕອນນີ້ກໍເຮົາຈະລ້ຽວຂວາຂຶ້ນໄປເນາະທຸກຄົນ ສະຖານີ ເຮົາກໍຈະຂັບລົດແບບຕົງໄປເລີຍເນາະ. ນີ້ເນາະທຸກຄົນ ຕອນນີ້ສາວວອນກໍໄດ້ຮອດສະຖານີລົດໄຟໂພນໂຮງແລ້ວທຸກຄົນເນາະ. ນີ້ເນາະ ອັນນີ້ກໍນ້ອງຊາຍເນາະ ທີ່ເພິ່ນຈະເດີນທາງໄປນະຄອນຫຼວງວຽງຈັນເນາະ. ຄັ້ງແລກຂອງເພິ່ນທີ່ວ່າຈະຂີ່ລົດໄຟ ລົດໄຟຫຍັງເກາະ ລົດໄຟລາວຈີນເນາະ. ນີ້ເນາະທຸກຄົນ ຕອນນີ້ເພິ່ນກໍກຳລັງຈະໄປຊື້ປີ້ເນາະ. ດຽວຈັກໜ່ອຍຊື້ປີ້ອອກມາແລ້ວກໍຊິສຳພາດເພິ່ນເບິ່ງເນາະ ສຳພາດຄວາມຮູ້ສຶກເນາະ ຊື້ປີ້ ຫຼືວ່າຊື້ຕົ໋ວນັ້ນເອງເນາະທຸກຄົນ. ຈຸດນີ້ເນາະ ກໍຈະເປັນອັນບ່ອນທີ່ຊື້ຕົ໋ວເນາະທຸກຄົນເນາະ. ນີ້ເລີຍ ຕອນນີ້ເພິ່ນເປີດແລ້ວ 6 ໂມງ 20 ນາທີ ເພິ່ນຈະເປີດບ່ອນຊື້ປີ້ເນາະທຸກຄົນ. ໂຊກດີທີ່ວ່າບໍ່ມີຄົນເນາະ ກໍຈະບໍ່ໄດ້ຕໍ່ແຖວ. ນີ້ເນາະທຸກຄົນ ປະມານນີ້. ອັນນີ້ກໍຈະເປັນເຈົ້າໜ້າທີ່ເນາະ ທີ່ເພິ່ນດູແລຢູ່ ນະ ທີ່ນີ້ເນາະທຸກຄົນ. ທາງໂຊນດ້ານໃນເນາະ ກໍຈະເປັນບ່ອນທີ່ວ່າໃຫ້ ຜູ້ໂດຍສານໄປນັ່ງຢູ່ທາງໃນເນາະທຸກຄົນເນາະ. ແຕ່ຕອນນີ້ລົດໄຟກຳລັງຈະມາເນາະທຸກຄົນ. ລົດໄຟໜ້າຈະກຳລັງເດີນທາງມາ ແຕ່ຍັງບໍ່ທັນຮອດເນາະ ກໍເລີຍບໍ່ມີຄົນເນາະທຸກຄົນ. ນ້ອງອັນນາກໍມາ ນີ້ເນາະ ມາສົ່ງນ້າເນາະ. ນີ້ນ້ອງອັນນາກໍມາ. ສະບາຍດີນ້ອງອັນນາ. ສະບາຍດີ. ອັນນາມາສົ່ງນ້າບໍ? ແມ່ນ. ນີ້ເນາະທຸກຄົນ ນ້ອງອັນນາກໍມາສົ່ງເນາະ ແລ້ວກະມີພັນລະຍາເພິ່ນ ແລ້ວກະມີຫຼານນຳເນາະ ທີ່ມາສົ່ງ. ນີ້ເນາະ ບັນຍາກາດເນາະ ໂດຍລອບກໍຈະປະມານນີ້. ນີ້ເນາະ ຊື້ມາລະ ຊື້ປີ້ ຫຼືວ່າຊື້ຕົ໋ວມາລະ ໄດ້ລະ ເທົ່າໃດ ປີ້ ປີ້ເທົ່າໃດ? ອັນ 66. ຮະ? 66. 66 ພັນ. ເອີ 66 ພັນກີບ ຈາກໂພນໂຮງໄປນະຄອນຫຼວງວຽງຈັນ 66 ພັນກີບ. ໂອ້ ກໍຖືກເດ້ 100 ເນາະ. ເອີ ກໍຖືກຢູ່. ເບິ່ງດີ 66 ພັນກີບທຸກຄົນ ນີ້ເນາະ 66 ພັນກີບ ຖືກ 100 ຖືກປະມານ 100 ບາດ. ໄດ້ໃຊ້ຫຍັງເດ? ໃຊ້ບັດປະຈຳຕົວ. ເອີ ແລ້ວເພິ່ນກໍເອົາອັນບັດ ແລ້ວກໍເອົາເງິນ ຈ່າຍເງິນ ແລ້ວກໍໄດ້ປີ້ອັນນີ້ມາເນາະ. ແມ່ນ. ເພິ່ນໃຊ້ບັດປະຈຳຕົວເນາະ ເພື່ອຊື້ປີ້ເນາະທຸກຄົນ. ແລ້ວຕອນນີ້ກໍກຳລັງຈະລໍຖ້າເຂົ້າໄປທາງດ້ານນັ້ນເນາະ ທາງດ້ານໃນ ເພື່ອຈະແບບກະກຽມຂຶ້ນລົດໄຟເນາະທຸກຄົນ. ຮູ້ສຶກຈັ່ງໃດຂຶ້ນລົດໄຟຄັ້ງແລກ? ມີຄວາມຕື່ນເຕັ້ນ ເພາະວ່າບໍ່ເຄີຍຂຶ້ນຈັກເທື່ອ. ຄັ້ງແລກ. ຢູ່ໃກ້ຊື່ໆ ແຕ່ວ່າບໍ່ເຄີຍຂີ່ລົດໄຟຈັກເທື່ອ. ນີ້ເນາະ ນ້ອງຊາຍສາວອນບໍ່ເຄີຍຂຶ້ນລົດໄຟຈັກເທື່ອເນາະ. ສຳລັບສາວອນກໍເຄີຍຂຶ້ນປະມານສອງເທື່ອເນາະ ລົດໄຟ ສອງສາມເທື່ອນີ້ແຫຼະ ປະມານສາມເທື່ອເນາະ ລົດໄຟລາວຈີນເນາະທຸກຄົນ. ນັ້ນແຫຼະ ນັ້ນແຫຼະເນາະທຸກຄົນ ກໍຈະໃຫ້ນ້ອງຊາຍໄປກຽມສຳພາລະເນາະທຸກຄົນເນາະ ໄປກຽມກະເປົາເພື່ອເດີນທາງເນາະທຸກຄົນ. ອັນນີ້ຈະເດີນທາງໄປໃສນີ້? ໄປວຽງຈັນ. ແລ້ວຊິໄປໃສຕໍ່? ແລ້ວຊິໄປຕໍ່ປະເທດເກົາຫຼີ. ໂອ້ໂຫ ນີ້ເນາະ ຄືນ້ອງຊາຍສາວອນເນາະ ເພິ່ນຈະເດີນທາງໄປທຳງານທີ່ເກົາຫຼີເນາະທຸກຄົນ. ນັ້ນແຫຼະເນາະ ໄປເປັນແຮງງານເນາະທຸກຄົນເນາະ ໄປເປັນແຮງງານຢູ່ເກົາຫຼີເນາະທຸກຄົນ. ເພິ່ນກໍບໍ່ເຄີຍໄປຈັກເທື່ອເນາະ ນີ້ຄືຄັ້ງແລກ. ແລ້ວກໍດຽວມື້ອັນໄປຫຍັງເກາະ ໄປສະໜາມບິນວັດໄຕເນາະ ດຽວສາວອນຈະເຮັດຄລິບໃຫ້ທຸກຄົນໄດ້ເບິ່ງອີກເນາະທຸກຄົນ. ນີ້ເນາະ ຄົນທີ່ຈະເດີນທາງຂຶ້ນລົດໄຟຄັ້ງແລກ ນີ້ເນາະ ນ້ອງຊາຍແທ້ໆເນາະທຸກຄົນ ນ້ອງອັນຜູ້ຖັດຜູ້ທິດຂອງສາວອນນີ້ແຫຼະ. ສາວອນເປັນລູກຄົນໂຕເນາະ ຕໍ່ມາກະນ້ອງຊາຍນີ້ເນາະ ຄັ້ງແລກຂອງເພິ່ນນີ້ເນາະ. ໄປ ເຮົາໄປກຽມອັນກະເປົາ ນີ້ເນາະທຸກຄົນເນາະ. ອັນນີ້ກໍຄືອັນຄອບຄົວຂອງເພິ່ນເນາະ. ອັນນີ້ຄືເມຍເນາະ ພັນລະຍາກັບລູກຊາຍເນາະ. ນັ້ນແຫຼະ ມາສົ່ງເດ້ ນີ້ເນາະ ມາສົ່ງກັນ ແຕ່ກໍຍັງຈະໄດ້ໄປສົ່ງອີກລອບໜຶ່ງໄປສະໜາມບິນເນາະ. ອັນນີ້ມາສົ່ງອັນສະຖານີລົດໄຟກ່ອນ ເພື່ອໃຫ້ເພິ່ນເດີນທາງໄປນະຄອນຫຼວງວຽງຈັນ ເພື່ອໄປກະກຽມ ໄປເຂົ້າສູນກ່ອນເນາະທຸກຄົນ. ສາວອນກໍບໍ່ຮູ້ລະອຽດເນາະ ອັນນີ້ ຮູ້ສຶກຈັ່ງໃດ ອັນຊິໄດ້ໄກກັນ? ເກົາຫຼີເປັນຈັ່ງໃດ? ຊິໄດ້ໄກກັນ ບໍ່ເຄີຍໄກກັນຈັກເທື່ອເດ້. ວາບວິວບໍ? ຮູ້ສຶກເປັນວິວວິວ ຮູ້ສຶກເປັນເສົ້າໆຫັ້ນແຫຼະ ຊິໄດ້ຈາກກັນເດ້. ຊິໄດ້ໄປຫາເງິນມາໃຫ້ເມຍໃຊ້. ເຮົາຕ້ອງດີໃຈ ເຮົາຕ້ອງດີໃຈເດ້ ຜົວໄປຫາເງິນມາໃຫ້ໃຊ້ ຕ້ອງດີໃຈ. ເຮົາຕ້ອງແບບ ເປັນກຳລັງໃຈໃຫ້ເນາະ ເປັນກຳລັງໃຈໃຫ້ຜົວ ເສົາ ອັນນີ້ເນາະ ຄືອັນນີ້ກໍເປັນກຳລັງໃຈຫຼັກເລີຍທີ່ດີຂອງສາມີເນາະທຸກຄົນ ກໍຕ້ອງໄດ້ແບບໃຫ້ກຳລັງໃຈຜົວດີໆ ແລ້ວກະຜົວກະຈັ່ງຄ່ອຍມີແຮງຫາເງິນໄດ້ເນາະ ນັ້ນແຫຼະ ສູ້ ໆ ສຳພາດຕົວເລັກ ສູ້ ໆ ໄປ ຕົວເລັກ ເຈົ້າຊື່ຫຍັງ? ທັນວາ ອັນນີ້ເປັນລູກຊາຍເນາະ ລູກຊາຍຄົນເລັກເນາະ ຄົນໂຕບໍ່ໄດ້ມາເນາະ ຄົນໂຕຢູ່ບ້ານ ລູກພໍ່ ອັນຮູ້ສຶກຈັ່ງໃດ ອັນພໍ່ຊິໄປເຮັດວຽກຢູ່ເກົາຫຼີແລ້ວ ຊິໄດ້ຫ່າງກັນປະມານ 5 ເດືອນໄດ໋ນີ້? ຄິດຮອດພໍ່ ຄິດຮອດພໍ່ ບໍ່ຢາກໃຫ້ພໍ່ໄປ ໄປຫາເງິນໃຫ້ລູກເດ້ ໄປຫາເງິນໃຫ້ລູກແດ່ ແຕ່ລູກກໍຢາກໄດ້ເງິນຈ້ະ ອັນນັ້ນແຫຼະ ລູກກໍຕ້ອງເປັນກຳລັງໃຈໃຫ້ພໍ່ເດີ ຢ່າຂີ້ດື້ເດີ ຕ້ອງຟັງຄວາມແມ່ເດ້ ຢູ່ພີ້ນະ ຫັ້ນແຫຼະ ຕ້ອງໄດ້ຮູ້ຈັກຄວາມເດີ ຄັນບໍ່ຟັງຄວາມ ຄັນຂີ້ດື້ແລ້ວເພິ່ນ ອີ່ພໍ່ກໍບໍ່ມີກຳລັງໃຈເຮັດວຽກໄດ້ລູກ ພໍ່ກໍຈະຄິດນຳແຕ່ລູກ ບໍ່ໄດ້ໄດ໋ລູກ ຕ້ອງໄດ້ໃຫ້ກຳລັງໃຈພໍ່ ໂດຍການທີ່ວ່າເປັນຄົນຄຳຮູ້ ເປັນເດັກຄັບຮູ້ ຟັງຄວາມພໍ່ແມ່ ຟັງຄວາມແມ່ ຕ້ອງໄດ້ເປັນເດັກດີເນາະ ເປັນເດັກກະໂປກ ນີ້ແຫຼະເນາະທຸກຄົນ ອັນນີ້ກໍຄືຄອບຄົວຂອງເພິ່ນເນາະ ດຽວຈະກຽມກະເປົາໄປ ກະເປົາກໍຄືອັນກຽມນີ້ແຫຼະເນາະ ນີ້ເນາະ ແບບກະເປົາກະກຽມລະ ດຽວຈັກໜ້ອຍລົດມາກະເຂົ້າໄປເນາະທຸກຄົນ ນີ້ເນາະ ທຸກຄົນ ນ້ອງອັນນາເນາະ ເຫັນສາວອນສຳພາດອັນທ້າວທັນວາເນາະ ເພິ່ນກໍຢາກສຳພາດທ້າວທັນວາເນາະ ບໍ່ຮູ້ວ່າເພິ່ນຊິສຳພາດຫຍັງ ມາຟັງນຳກັນສົດໆເລີຍເນາະ ນ້ອງອັນນາ ຈັດໄປ. ສະບາຍດີ ເຈົ້າຊື່ຫຍັງ? ທັນວາ. ອາຍຸຈັກປີ? 11. ແອັກບໍ່? ບໍ່. ໂມ້ບໍ່? ບໍ່. ຄິດວ່າໂຕເອງຕຶງບໍ່? ຕຶງ. ເຈົ້າເຄີຍຂຶ້ນລົດໄຟບໍ່? ຍັງບໍ່ເຄີຍຈັກເທື່ອ. ເຄີຍກັບບໍ່ເຄີຍຂຶ້ນໄປ. ສຳພາດ ຈົບ. ນ້ອງຊາຍສາວອນເນາະ ເພິ່ນກໍກຳລັງຈະເຂົ້າໄປແຈ້ງຕົວແລ້ວທຸກຄົນ ເພື່ອເຂົ້າໄປລໍຖ້າຂຶ້ນລົດໄຟເນາະທຸກຄົນເນາະ. 7 ໂມງເຄິ່ງເນາະ ລົດໄຟຈະອອກ ຈະມາຮອດເນາະທຸກຄົນ. ອັນນີ້ເພິ່ນກໍຈະຕວດເອກະສານເນາະທຸກຄົນເນາະ ແລ້ວກໍກວດກະເປົາ ກໍຈະມີເຈົ້າໜ້າທີ່ເນາະ ຈະມີຂອງຕ້ອງຫ້າມເນາະ ກໍມີຫຼາຍຢ່າງເນາະທຸກຄົນ. ນີ້ເນາະ ອັນນີ້ກໍຈະເປັນຈຸດແບບນັ່ງລໍຖ້າລົດໄຟມາຮອດແລ້ວ ເພິ່ນກໍຈະຂຶ້ນລົດໄຟເນາະທຸກຄົນເນາະ. ເນາະ ຄັ້ງແລກຂອງເພິ່ນເນາະ ທີ່ຈະໄດ້ນັ່ງລົດໄຟເນາະທຸກຄົນ. ນີ້ກໍຈະເປັນບັນຍາກາດໂດຍລອບເນາະທຸກຄົນ. ຊ່ວງເວລາຊ່ຳນີ້ເນາະ ອັນ ກໍຈະມີແບບຄົນມາຮັບ ມາຖ້າຮັບ ອັນ ຄົນທີ່ເດີນທາງມາລົງສະຖານີໂພນໂຮງນີ້ເນາະ ກໍຈະມີລົດມາຖ້າຮັບຜູ້ໂດຍສານຢູ່ບ່ອນນີ້ເນາະທຸກຄົນ. ເນາະ ດຽວສາວອນຈະຖ່າຍຄົນທີ່ວ່າເພິ່ນຈະມາລົງສະຖານີນີ້ໃຫ້ທຸກຄົນໄດ້ເບິ່ງເນາະທຸກຄົນ. ເຂົາເຈົ້າຈະອອກມາທາງນີ້ເນາະ ນີ້ເນາະ ອັນນີ້ຄືເປັນທາງອອກເນາະ ທາງອອກທີ່ຜູ້ໂດຍສານເດີນທາງມາລົງສະຖານີໂພນໂຮງ ເພິ່ນຈະອອກມາທາງນີ້ເນາະທຸກຄົນ. ທາງດ້ານນັ້ນເນາະ ກໍຈະເປັນອັນທາງລາງລົດໄຟຫັ້ນແຫຼະເນາະທຸກຄົນ. ທາງນີ້ແມ່ນທາງໄປວຽງຈັນເນາະທຸກຄົນເນາະ. ນີ້ເນາະ ກໍຈະມີລົດໂດຍສານ ແລ້ວກໍຈະມີຍາດພີ່ນ້ອງເນາະ ມາລໍຮັບຜູ້ໂດຍສານຢູ່ໂຊນນີ້ເນາະທຸກຄົນ. ຂຶ້ນລົດໄຟແລ້ວທຸກຄົນເນາະ ຄົນໜ້ອຍເນື່ອງຈາກວ່າເປັນກາງຄືນແດ່ເນາະທຸກຄົນເນາະ. ນີ້ຄົນ ອັນນີ້ກໍຄືເຈົ້າໜ້າທີ່ຢູ່ສະຖານີລົດໄຟເນາະ ເພິ່ນຈະໄປເປີດປະຕູທາງດ້ານທີ່ວ່າຈະອອກແລ້ວເນາະທຸກຄົນ. ສາວອນກໍຈະຍ່າງນຳເພິ່ນມາເນາະ ເພື່ອຈະໄດ້ພາບຕອນທີ່ວ່າຜູ້ໂດຍສານຈະອອກມາເນາະທຸກຄົນ. ນີ້ເນາະ ເພິ່ນມາເປີດປະຕູແລ້ວເນາະ ແລ້ວກໍຜູ້ໂດຍສານກໍກຳລັງຈະອອກມາເນາະທຸກຄົນ. ນີ້ມາໄຂປະຕູແລ້ວທຸກຄົນເນາະ. ເນາະ ເຈົ້າໜ້າທີ່ກໍແບບວ່າດູແລຜູ້ໂດຍສານເນາະທຸກຄົນ. ນີ້ເນາະ ເພິ່ນຈະໄຂປະຕູໃຫຍ່ ເພື່ອໃຫ້ຜູ້ໂດຍສານໄດ້ອອກມາ ເພາະວ່າຕອນນີ້ລົດໄຟມາຮອດແລ້ວທຸກຄົນ. ໄດ້ຍິນສຽງ ໂອ້ ມາແລ້ວທຸກຄົນ. ໂອ້ ນີ້ເນາະ ລົດໄຟທຸກຄົນເນາະ ນີ້ເລີຍ. ນີ້ ແລ້ວຜູ້ໂດຍສານເພິ່ນກໍຈະອອກມາທາງນີ້ ແລ້ວກໍຈະມີເຈົ້າໜ້າທີ່ເພິ່ນກວດບັດ ກວດຄົນອອກມາເນາະທຸກຄົນເນາະ. ນີ້ເນາະ ປະມານນີ້. ໂອ້ ວ້າວ ນີ້ເນາະ ນີ້ເນາະທຸກຄົນ. ລົດໄຟກໍຈະຍາວໄປທາງດ້ານນັ້ນເລີຍພຸ້ນເນາະ ຍາວແຮງທຸກຄົນ ພຸ້ນເນາະ ລົດໄຟ. ໂອ້ ນີ້ເນາະ ລົດໄຟເນາະ ຄົນກໍລົງລົດໄຟມາເນາະທຸກຄົນ. ນີ້ເນາະ ອັນນີ້ກໍຄືຍາດພີ່ນ້ອງມາຕ້ອນຮັບເນາະ. ນີ້ເລີຍ ນີ້ອອກມາແລ້ວ ນີ້ເນາະທຸກຄົນ. ອັນນີ້ກໍຄືຜູ້ໂດຍສານທີ່ມາແຕ່ຫຼວງພະບາງ, ວັງວຽງ, ກາສີເນາະທຸກຄົນເນາະ. ມາແຕ່ສະຖານີແບບຢູ່ເໜືອພຸ້ນແຫຼະເນາະທຸກຄົນ. ຄົນທີ່ວ່າເພິ່ນຢູ່ໂພນໂຮງ ເພິ່ນກໍຈະລົງມາໂພນໂຮງເນາະ, ສະຖານີລົດໄຟໂພນໂຮງເນາະທຸກຄົນເນາະ. ຕອນນີ້ກໍປະມານ 7 ໂມງເຄິ່ງເນາະທຸກຄົນ ຫຼືວ່າ 1 ທຸ່ມ 1 ທຸ່ມເຄິ່ງເນາະທຸກຄົນເນາະ. ອັນນີ້ກໍຄືຕົວເລັກເນາະ ມາຮັບແມ່ຕູ້ບໍ? ແມ່ນ ຕົວເລັກມາຮັບແມ່ຕູ້ເນາະທຸກຄົນເນາະ ມາຮັບຄຸນຍາຍເນາະ ກໍຈະລໍຖ້າຢູ່ນີ້. ຢູ່ຈຸດນີ້ເນາະທຸກຄົນ. ຄົນກໍຖືວ່າບໍ່ຫຼາຍເນາະ. ນີ້ເນາະ ບາງຄົນເພິ່ນກໍຈະໃຊ້ບໍລິການລົດໂດຍສານເນາະ ບາງຄົນກໍຈະແບບມີຍາດພີ່ນ້ອງມາຮັບເນາະທຸກຄົນ. ນີ້ເນາະ ລົດໄຟໄປແລ້ວທຸກຄົນ. ນີ້ເນາະ ນ້ອງຊາຍຂອງສາວອນກໍຖືວ່າໄດ້ເດີນທາງໄປນະຄອນຫຼວງວຽງຈັນແລ້ວເນາະທຸກຄົນ. ນີ້ເນາະ ລົດໄຟ ໂອ້ ນີ້ເດີນທາງໄປນະຄອນຫຼວງວຽງຈັນແລ້ວທຸກຄົນ ລົດໄຟເນາະ. ແລະນີ້ກໍເປັນຜູ້ໂດຍສານເນາະ ທີ່ວ່າມາຈາກທາງເໜືອເນາະ ຫຼວງພະບາງ ວັງວຽງ ອີ່ຫຍັງເນາະ ມາລົງສະຖານີໂພນໂຮງເນາະທຸກຄົນ. ເນາະ ກໍຈະເປັນປະມານນີ້ເນາະທຸກຄົນເນາະ. ຕອນນີ້ກໍເຈົ້າໜ້າທີ່ເນາະ ເພິ່ນກໍຈະໄດ້ປິດປະຕູແລ້ວເນາະທຸກຄົນເນາະ ເພິ່ນປິດປະຕູລຽບຮ້ອຍແລ້ວເນາະ ເນື່ອງຈາກຜູ້ໂດຍສານກໍຖືວ່າລົງລົດໄຟເບິດແລ້ວເນາະທຸກຄົນ. ນີ້ເນາະ ສາວອນກໍຈະໄດ້ຂໍຕົວກັບບ້ານກ່ອນເດີທຸກຄົນເນາະ. ທຸກຄົນເນາະ ຄລິບນີ້ເນາະ ສາວອນກໍຍັງບໍ່ໄດ້ເຂົ້າກ້ອງເລີຍເນາະທຸກຄົນເນາະ. ນັ້ນແຫຼະ ສາວອນກໍຈະໄດ້ຈົບຄລິບແຕ່ພຽງເທົ່ານີ້ເດີທຸກຄົນເນາະ. ຝາກທຸກຄົນເນາະ ກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ກໍສາມາດກົດປຸ່ມ Super Thanks ຢູ່ທາງດ້ານລ່າງໄດ້ເນາະທຸກຄົນ. ທີ່ສຳຄັນເນາະ ຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປເນາະ ບາຍບາຍ.